ໄປ ໄດ້ໝົດເລີຍ. ຮະ ໄປທາງເລີຍເລີຍ. ເອີ ທາງເລີຍກໍໄດ້. ໄປ ຊື້ແລ້ວເນາະ ກັບກ່ອນເດີບາດນີ້. ລົດເຮົາຢູ່ໃສລະ? ຈື່ຢູ່ບໍ່ລະ? ເອົາ ຈັບໂທລະສັບອ້າຍ ຈັບທາງນີ້ ຈັບທາງນີ້. ເບິ່ງ ຄືຊິກວດເບິ່ງເງິນຄົນ ມັນຊິໄດ້ຈັກລ້ານເລີຍ. ຖືມາຊື້ເຄື່ອງໂດຍສະເພາະນີ້ເນຍ. ເບິ່ງມັນເຮັດງານສອງມື້ສາມມື້ພຸ້ນ ກໍຊິໄດ້ຊົງໂຕໜຶ່ງເນາະ. ດີແລ້ວ ຫາເງິນເອງຊື້ຊົງເນາະ. ໜຶ່ງ 120,000 130,000 140,000 150,000 160,000. ໂອ້ ແສນເທົ່າໃດກໍອ້າຍ? 150,000 ກໍໄດ້ 150,000 ເນາະ. ສາມ 140,000 150,000 150,000 ກີບ. ໃສ່ຖົງຊິລູກ ນີ້ ເອີ ໃສ່ຖົງນີ້ເນາະ. ເອົາໄດ້ໃສ່ແອວ ເອົາໄດ້ ເອົາເຊີນີ້ ເອີ ດີທາງໃຫ້ເພິ່ນນະ. ໄປ ເອົາເລີຍ ຍ່າງໄປເຈັບແຂນອີກແຫຼະ. ໄປ ຄືນ້ອງເພິ່ນນີ້ເມືອກັບນ້າສາວກ່ອນເນາະ. ມີ ເອີ ໄປ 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 ເອີ ໄປນຳຫຼັງ ຖ້າໄປກັບຂ້ອຍດຳນາແລ້ວຢູ່ນະ. ເອີ ນີ້ເດ້ ໄປນຳເອື້ອຍດອຍ ເອື້ອຍດອຍຫາງານສອງຄົນເລີຍເດີ. ລັດກໍຊິໄປນຳອ້າຍບໍ່? ໄປຊື້ຊົງເຮີໝໍນີ້ເນາະ ໄປ ຫຼືຊື້ຢູ່ໃນຕະຫຼາດພຸ້ນລະ. ອັນນີ້ຄືເຮົາມາໃນຕະຫຼາດເດີທຸກຄົນເດີ ຕະຫຼາດເມືອງສົດເນາະ. ໂທ້ ແຕ່ງໂຕແບບສຸດເຈັງ ລົດ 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 ໂອ້ຍ ຢ່າໄປລິວເສື້ອລົດລາວ. ເອີ ຕຳລົດເພິ່ນນະ ໄມ່ໄດ້ເສຍເງິນໄດ້ຫຼອຍ ເຈັບ ເຈັບເດ້. ຊື້ເສື້ອເດ້ ພີ່ໆ ເຮົາມາພີ້ ຊື້ຊົງ ຊື້ຊົງຢີນ ຕົວຖືເງິນມາຢູ່ບໍ່ລັດ? ອ້າວ ແລ້ວເລີຍ ເຫັນເລີຍຊະ. ຈັກຊິໂຕຈັກແສນອັນນີ້ ແລ້ວພີ່ ພີ່ ໄປ ລະບົບນີ້ ເອົາໄປເລີຍແຫຼະ ເກີບເດ້ ເກີບເນາະ ເກີບພໍໄດ້ຖືຢູ່ເນາະ. ຊົງໄດ້ສະເບິ່ງໄດ້ໄໝ? ຫັ້ນແຖວນີ້ເດ້ ຂາຍ. ໄປ ຍ່າງເລາະເບິ່ງກ່ອນ. ຍ່າງໄປເລາະຊື້ຂອງກິນກ່ອນ. ຊົງກັນເດີ. ຊົງດີເນາະ. ນີ້ເດ້ ນີ້ແບບນີ້ເດ້ນີ້ ຂາຍອັນລະ. ໄປ ພີ້ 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 ຍ່າງພີ້. ເອີ ຊົງຢີນເບິ່ງເລີຍວ່າ ຊື້ເທົ່າໃດແຫຼະ? ພີ້ ພີ້ ຍ່າງມາພີ້. ຫື? ໂອ້ ອັນນີ້ເລາະຕະຫຼາດເມືອງສົນເດ້. ເອີ ແບບໃດແຫຼະ? ນີ້ແບບນີ້ລະ ແບບນີ້ບໍ່? ເອີ ມັນໃຫຍ່ ໂພດ ມັນຊິລາຄາເງິນຊິພໍຢູ່ບໍ່ແຫຼະ? ຖາມເພິ່ນເບິ່ງກ່ອນເລີຍ ມັນກໍຈະພໍຈັບຕິ. ເອີ ເອີ ຫຼີກກ່ອນ ໃຫ້ເພິ່ນໄປກ່ອນ. ເອີ ອັນຊົງນ້ອຍໆ ສ່ຳເດັກນ້ອຍມີບໍ່? ຊົງຢີນ ຮະ? ເອີ ໂຕເທົ່າໃດນີ້? ເບີເທົ່າໃດ? ເບີ 23 ບໍ່? 22 23 24 ກໍມີຄົບ. ແທະເບິ່ງຄໍນະ ແບບນີ້ນະ ສ່ຳນີ້ນະ ແທະຄໍພຸ້ນ ນີ້ຫຸ້ມໃສ່ຄໍ. ເບິ່ງ ເບິ່ງວ່າວາງ ວາງລົງໃສ່ນັ້ນ. ເອີ ໜ້າຈະພໍດີ. ຢູ່ໃສລະແອວຫະ? ພີ້ບໍ່ແອວ ຫຼືຢູ່ນີ້? ພໍດີແລ້ວເລີຍນີ້. ໄດ້ ບໍ່ໃຫຍ່. ຈັກແສນເດ້ອັນ? ເທົ່າໃດ? ເບີ 23 180,000 180,000 ໄດ້ຮ້ອຍ. ເອົາ ເບິ່ງເງິນຕິ. ເງິນເດ້ ເງິນ 120,000. 120,000. ໂອ້ຍ ອ້າຍບໍ່ມີແລ້ວ. ເງິນມຶງ. ເອົາເລາະເບິ່ງກ່ອນ ແຕ່ນ້ອຍຈຶ່ງກັບມາໃໝ່. ນີ້ ລັດກໍມີຊື້ຖືມາໃຫ້ນ້ອງແດ່. ກໍມີຖືມາຊ່ອຍໃຫ້ນ້ອງແດ່ແຫຼະ. ຮະ ໝົດແຫຼະ. ພີ້ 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 ເອົາ ຊິຫຍັງ ເພິ່ນຊື້ມາເກັ່ງກິນເລີຍກໍແລ້ວ. ອັນນີ້ຄືຕະຫຼາດເມືອງຊົນເດີ. ຮະ ໄປ ພຸ້ນ ຍ່າງໄປເລີຍ ເລາະເບິ່ງໝົດແລ້ວນະ ເຮົາມາແລ້ວກໍໄດ້. ພາເລາະເບິ່ງເມືອງຊົນນີ້ທຸກຄົນ ໄປເລາະເບິ່ງນຳກັນ ຕະຫຼາດເມືອງຊົນອັນນີ້. ໄປເລາະເບິ່ງ. ມີຊົງຢີນເດັກນ້ອຍຢູ່ບໍ່? ຊົງຢີນບໍ່ມີໄດ້ບໍ່? ບໍ່ມີຊົງຢີນ. ແມ່ເອື້ອຍທິບ ແມ່ເສີດ. ມາຊື້ຂອງໃຫ້ຫຼານຕາເດິກນີ້. ມາສົ່ງປ້າ ແລ້ວກໍເລີຍ ເພິ່ນຈະໄດ້ສົ່ງ ສົ່ງເຂົ້າໂຮງຮຽນນະມີຢູ່. ຊົງຢີນນະຂ້ອຍບໍ່ມີ. ເອື້ອຍທິບເພິ່ນຢູ່ເຮືອນຢູ່ບໍ່? ຫາກະມາວານນີ້ກັບໂອມາຄືນນີ້. ໂອມາຢາມ. ກະມາ. ແມ່ນ. ມາຜູ້ດຽວ. ມາກັບໂອແຫຼະ. ໄປງານສະຫວັນ ແລ້ວກໍເລີຍວ່າສູ່ກັນມາບ້ານ. ອັນນີ້ຈັກຊິໄປໃສລະມື້ນີ້ ບໍ່ໄດ້ເຫັນເພິ່ນແຕ່ເຫິງເລີຍເດ້. ແລ້ວກໍໄປຖ່າຍຄລິບທາງໃດ? ເຮົາກໍສ່ວນຫຼາຍກໍຖ່າຍຢູ່ໃນບ້ານນັ້ນ. ເທື່ອກໍໄປໂຮງຮຽນ. ວ່າຊິໄປຫາເພິ່ນຢູ່ ເຫັນຊ່ອງຢູທູບເພິ່ນອັນ ເພິ່ນປິວເພິ່ນອັນນັ້ນ. ແມ່ນ. ເພິ່ນໄມ່ຄ່ອຍຢູ່ແດ່. ໄປເວະຕະຫຼອດ ກໍເລີຍໄມ່ໄດ້ພໍ້ກັນ. ກໍໄດ້ຢູ່ຕົວະ. ກໍໄດ້ຢູ່ ພໍໄດ້ໃຊ້. ໃຜກໍຢູ່ຊື່ໆ. ໃຜກໍຢູ່ຊື່ໆ. ບໍ່ໄດ້ ວ່າງໆ ຈຶ່ງຊິເຮົາໄປຫາເພິ່ນ. ໄປ ພາຫຼານໄປເລາະອີກກ່ອນໄປປ້າ. ເລາະເບິ່ງ ຂ້ອຍບໍ່ໄດ້ໄປ. ອາ ຕຸ້ມເອີຍ ມີບໍ່ຖົງຢີນ? ຖົງຢີນເດັກນ້ອຍ. ເດ້ພຸ້ນ ໄປເລາະເຮົາໄປເບິ່ງ. ເລາະເຮົາໄປແລ້ວນະ ເພິ່ນມີໃຫ້. ຂາຍາວ ຂາຍາວຕົວລະ 100. ມາໄດ້ນານີ້ບໍ່? ເບີເທົ່າໃດນໍ? ໂອ້ ນີ້ ຈັກແສນເນາະ? 200,000 ປາຍ 200,000 ປາຍເດ້ຫຳ. 100,000 ປາຍ. ນີ້ 185,000 ຄ່າເດັບ. 185,000 ຄ່າເດັບ. ຄ່າເດັບຕົວນີ້ 185,000. ແລ້ວ ຕົວນີ້ກໍ 185,000 ຄ່າກະບອກ ລາຄາຖືກລົງ. ແຕ່ຄົນລະເນື້ອແພ. ເນື້ອແພມັນຕ່າງກັນເນາະ. ແມ່ນ ຕົວນີ້ແພອ່ອນ. ເອົາຕົວໃດ? ແມ່ນ ເງິນມີພໍຊ່ຳເນາະ. ເອົາຕົວ 200,000 ປາຍ. ບໍ່ ຫຼືເອົາຕົວ 185,000. ເງິນພັດມີຮອດ ເງິນພັດໄດ້ແຕ່ແສນປາຍ. ແສນເທົ່າໃດ? ເງິນກໍເອົາຕົວນີ້ ກໍເອົາຕົວນີ້. ເພິ່ນໄດ້ 120,000 120,000 ກໍມີພໍເນາະ. ຕົວນີ້ 95. ເອົາເບິ່ງກ່ອນ ກະວ່າເງິນບໍ່ພໍກະບໍ່ໄດ້ ຈຶ່ງມາຊື້ໃໝ່ເນາະ. ອັນນີ້ໃຫ້ນ້ອງເພິ່ນເລືອກເບິ່ງກ່ອນ. 95,000 ຕົວນີ້. ກໍຫຼຸດຢູ່. ອັນນີ້ 95. ມັກບໍ່? ມັກເບິດເລີຍ. ມີມັກເນາະ. ມີມັກແລ້ວກໍຢ່າ. ມັກຕົວນັ້ນ. ເອົາເງິນໄດ້ຫຼາຍໆ ເຫັນວ່າເອີຍບອກ ໄປຫາຜັກຫວານຂາຍຫຼາຍໆເດີ. ຫົວລອຍເອີຍ. ຫາເລາະເບິ່ງຊົງ ມີບໍ່ຊົງລາຄາແສນປາຍ? ເອົາລອຍມາເລີຍເບິ່ງນີ້. ຜູ້ຊາຍ 120,000 ແສນເທົ່າໃດເດ້? ຊ່ຳນີ້ໄດ້ບໍ່? ວ່າຊ່ຳນີ້ບໍ່ມັກບໍ່ລູກ? ຊົງເອງບໍ່? ຕົວນີ້ເດ້. ຂາຍາວເນາະ. ລາຄາເທົ່າໃດຕົວນີ້? ຕົວນີ້ປົກກະຕິ 220,000 ຫຼຸດຢູ່. 120,000 ແລ້ວ ແລ້ວເງິນນີ້ພໍ ຢາກໄດ້ຊ່ຳໃດ? ລາຄາຊ່ຳໃດ? ເງິນລາວມີແຕ່ 120,000 ເທົ່ານັ້ນເນາະ. 120,000 ມັນກໍລາຄາມັນກໍ ຊົງອື່ນກໍວ່າບໍ່ ຄັນຊົງແບບນີ້ຊິໄດ້ຢູ່. ຄັນຊົງອື່ນ ຫຼືວ່າຊົງແບບອື່ນນະ ທີ່ບໍ່ແບບນີ້. ເອົ້າ ມາໂຮມ ສີກໍບໍ່ມັກບໍ່ລູກ? ເລືອກເບິ່ງຫຼາຍຮ້ານ ລາງເທື່ອມີໂຕຖືກໃຈ ມັກເນາະ. ເອົ້າ ຢີນມັນບໍ່ຢາກມີຄັນຖືກສຸດ. ແມ່ນເດ້. ໄປໂຮມເງິນໃໝ່. ເທື່ອໜ້າຈຶ່ງມາອຸດໜູນນຳ ແມ່ຫຼອຍເອີຍເນາະ. ຮະ? ລອຍ ເອົາມາແລ້ວ ກູຊິຈ່າຍໃຫ້ກ່ອນ. ຮະ? ເອົາ ຈ່າຍກ່ອນ ມຶງມາໃຊ້ກູໄດ້ແຫຼະ. ເອົາແລ້ວ ມຶງປິ່ນມາເວົ້າດີໆດິ. ເອົາມາແຫຼະ. ຮະ? ເອົາ ຊິຕື່ມໃຫ້ ຄັນວ່າຊິເອົາກະ. ເອົາຫຼືບໍ່ເອົາ? ເອົາບໍ່? ເອົາແລ້ວກັບຊະ. ເອົາມາລອງເບິ່ງກ່ອນ ພີ່ໆ ລອງເບິ່ງ. ບ່ອນເຮົາໄປທຳອິດນັ້ນເດ້. ໄປລອງເບິ່ງ. ຊື້ແບບນີ້ບໍ່? ມີຢູ່ບໍ່ລະເງິນນະ? ເອີຍ ໃຫຍ່ໂພດ. ແສນເທົ່າໃດວະ? ດຽວນີ້ຖາມເພິ່ນເບິ່ງກ່ອນນີ້ ລອຍ ຖາມຮ້ານນີ້ເບິ່ງ. ຊື້ອັນນີ້ບໍ່? ຫຶ? ບໍ່ ສົ່ງນະ. ເອີຍ ອັນມີບໍ່ ສົ່ງສ່ຳເດັກນ້ອຍ ສົ່ງຢີນ? ບໍ່ມີ. ໄປ ຂອງເພິ່ນມີແຕ່ສົ່ງຜູ້ໃຫຍ່. ໄປຮ້ານທຳອິດທີ່ເຮົາໄປຫະ ຮ້ານໃດແຫຼະ? ເອົ້າ ພີ່ໆ ຕົວລຸ່ມພີ່ ລອຍ. ອັນນີ້ບໍ່ລະ? ພີ່ໆ ພີ່ ເອີ. ໄປ ຍ່າງໄປ. ກ່ຽວໄປວົນມາ ມາຫາເຈົ້າອີກແລ້ວເດີ. ແສນເທົ່າໃດເກາະ? ສົ່ງກີ້ໜຶ່ງນີ້ຫະ 180,000. ເທົ່າໃດເກາະລະ? 160,000 ກໍບໍ່ໄດ້ບໍ່? 170,000 ເນາະ. ເພິ່ນໄດ້ແຕ່ 170,000 ໄດ້ໜ້ອຍ. ພໍດີບໍ່ລະ? ພໍດີບໍ່ ຫຼືວ່າແນວໃດ? ຊານມາປ່ຽນໃນສົບ. ເອີ ເອົາສົບເບິ່ງກໍໄດ້. ແກະອອກກ່ອນເສື້ອນີ້. ເອີ ແກະໃຫ້ລູກພີ່ນີ້. ເອີ ນີ້ໆ ເຮົາໄປສົບ ຢ່າມັນຖືກເປື້ອນຂອງເພິ່ນ. ນີ້ເຮົາໃນນີ້. ເອີ ຈັບໄວ້ຫົວໜ້າດີໆເດ້ ປະທານເພິ່ນ. ມັນເຄັ່ງບໍ່? ມັນຄັບ ພໍດີນະ. ມັນຄັບໂພດນະ. ຄັນຄັບແລ້ວຖອຍ. ໄດ້ຢູ່ບໍ່ເລີຍ? ຂາມັນນ້ອຍບໍ່? ເອີ ຂາໃຫຍ່ ຂາໃຫຍ່ ຂາມຶງຫາໃຫຍ່ ຂາຊົງຫານ້ອຍບໍ່? ເອີ ມັກຂາບໍ່? ຂາມັນມີແຕ່ເບີສ່ຳນີ້ບໍ່? ເບີ 23 ນີ້ບໍ່? ເບີຫຍັງ? 24 24 22 ຕິ 22 ບໍ່? ນີ້ເຂົາຕິດໄວ້ນີ້ເນາະ 22 ບໍ່? ຕົວນີ້ເບີ 23 ເບີ 22 ບໍ່ມັກບໍ່ຂາເດັບ? ມັກຂາເດັບບໍ່? ເບີ 24 ໄດ້ມີຢູ່ບໍ່? ເອີ ຊິໃຫ້ເພິ່ນລອງເບິ່ງເບີ 24 ກໍຊິລື່ນກັນໜ້ອຍໜຶ່ງນະທຸກຄົນ ເບີ 24 ກັບເບີ 23. ກີ້ໜຶ່ງນີ້ໃຫ້ເພິ່ນລອງ ໜ້າຈະເປັນເບີ 23 ເນາະ. 23 ບໍ່ອ້າຍ? ວ່າໃຫ້ມັນໃຫຍ່ໆແດ່ຈັກໜ້ອຍ. ເອົາເດັບຫຼາຍມັນໃສ່ຍາກເນາະ. ເບິ່ງເບີ 24 ເບີ 24 ເອີ ເອົາເບິ່ງເບີ 24 170,000 ເພິ່ນວ່າຊິຫຼຸດໃຫ້ໄດ້ຢູ່ເພິ່ນວ່າ. ເອີ ການຄ້າການຂາຍກໍຕ້ອງມີກຳໄລນີ້ແຫຼະທຸກຄົນເນາະ. ເຮົາຊິໄປຕໍ່ເພິ່ນຈົນບໍ່ມີກຳໄລແລ້ວກໍບໍ່ໄດ້ເດ້. ເບິ່ງດູໜ້ອຍ ຕົວນັ້ນເທົ່າໃດຕົວນັ້ນ? ເອີ ລາຄາດຽວກັນບໍ່? ໄດ້ ຂາເດັບມັນແຮງບໍ່ສະບາຍ. ເອົາ ລອງມາສົບເບິ່ງ ຄັນວ່າມັນພໍດີ. ເອີ ລິບປວດ ພໍດີບໍ່? ເອີ ສີເຮົາໄປນັ້ນແຫຼະ. ເອີ ອັນເດ ດີແລ້ວ. ຂາມັນເດ ຂາແຂ້ງມັນ ສົບເຂົ້າເບິ່ງເລີຍ. ແຕ່ຍືດ ດຶງຂຶ້ນ ດຶງ ຈັ່ງໃດລົງ ດຶງຂາໃຫຍ່ເຂົ້າ. ນຸ່ງສະບາຍ. ເອີ ນຸ່ງສະບາຍ ສົມ ເດັບມັນກໍບໍ່ ແພມັນເປັນແພຍືດເນາະ. ເອີ ແພຍືດເນາະ. ນຸ່ງສະບາຍ ເຂົາເຮັດຊົງນີ້ມາ. ເບີເທົ່າໃດຕົວນີ້? 24 ບໍ່? 23 ໄດ້. ໂອ້ ພໍດີເນາະ. ເບິ່ງດູແຫຼະ ຢືນເບິ່ງດູແຫຼະ. ແອວກໍພໍດີ. ເອີ ເໝາະເຈາະເລີຍວ່າ. ພໍດີບໍ່? ໃສ່ແອວເດ້ ເອົາບໍ່ໄດ້ໃສ່ແອວ ບໍ່ເອົາເນາະ. ເຮັດພໍດີເລີຍເດ້ນີ້. ພໍດີທາງຫຼັງ. ເອົາຕົວນີ້ບໍ່ລະ? ຊື່ມັນລະຊົງອີ່ຫຍັງອັນນີ້ ເບິ່ງດູ. ມັກບໍ່ລະ? ມັກໃໝ່ ມັກໃໝ່. ມັກບໍ່? ຮະ? ມັນນ້ອຍ. ມັນນ້ອຍ. ເອົາໃຫຍ່ກວ່ານີ້ບໍ່ລະ? ເອົາເບີ 25 ບໍ່ລະ? ເອີ ບໍ່ ລາວມັກຂາ ຄັນລາວບໍ່ມັກຂາ. ເອີໆ ລາວບໍ່ມັກຂາ ລາວວ່າຂາມັນຢາກນ້ອຍວ່າຊັ້ນ. ມັກຂາໃຫຍ່ນະ ແບບນີ້ຫາແພງກວ່າ 220,000. ໂອ້ ມຶງມັກແບບນັ້ນບໍ່ລອຍ? ຊົງຊັ່ງບໍ່? ຮະ? ເອີ ເອົາດີໆແນ່. ອັນນີ້ເບີ 24 ເບີ 25 ບໍ່ມີບໍ່? ບໍ່ ມັນສ່ຳພໍດີແລ້ວ ມັນຊິໃຫຍ່ກວ່າ ມັນຊິຕຶງເລີຍນີ້. ມັນແອວລາວກໍຍັງ ນີ້ຕ້ອງດຶງຕົວນີ້ອອກກ່ອນ. ຢາກໄດ້ແບບໃດ? ຢາກໄດ້ແບບຂາໃຫຍ່ກວ່ານີ້. ເອີ. ຕົວຊົງແບບນັ້ນພັດຂາຊົງເຊາະຊົງສັ້ນ. ພໍດີຢູ່ບໍ່? ຂາມັນຢູ່ນ້ອຍ ຄັນໄດ້ເບີ 25 ນີ້ໜ້າຈະໂອເຄຢູ່. ໄປເອົາໃຫ້ເພິ່ນ ເຫັນບໍ່ນະ ປົງໄວ້ຫັ້ນກໍໄດ້. 150,000. ມັກຂາໃຫຍ່ ຂາໃຫຍ່ແບບນັ້ນບໍ່? ຫື? 150,000 ຕົວນີ້ຮະ ມັນກໍຊິຫຼຸດລົງໄປອີກ. ຄັບ ຕົວນີ້ກໍ 200,000 ປາຍ. ດີເລີຍ. ແມ່ນນີ້ບໍ່? ຫື? ໃຫຍ່ອີ່ໃດ? ເອົາບໍ່ລະ ຫຼືບໍ່ເອົາ? ມັກບໍ່? ຄືຊົງຜູ້ຍິງ. ເອີ ເອົ້າ ມັນຊົງຂາໃຫຍ່ເດ້ ມັນກໍຕ້ອງແບບນີ້ແຫຼະ. ງາມແລ້ວເດ້. ຕົວນີ້ກໍຕ້ອງເຈາະ ແລ້ວກໍໃສ່ແອວອີກເດ້. ຖອດນີ້. ມັກຢູ່. ຫື? ເອົາບໍ່ແບບນີ້? ເອົາ. ເອົາແບບນີ້ເນາະ 150,000. ເອີ ມາເງິນເດ້. ເອົາ ຈັບໂທລະສັບອ້າຍ ຈັບຂ້າງນີ້ ຈັບຂ້າງນີ້. ເອີ ເບິ່ງ ຄືຊິກວດເບິ່ງເງິນຄົນ ມັນຊິໄດ້ຈັກລ້ານເລີຍ. ຖືມາຊື້ເຄື່ອງໂດຍສະເພາະນີ້ເນຍ. ເບິ່ງມັນເຮັດງານສອງມື້ສາມມື້ພຸ້ນ ກໍຊິໄດ້ຊົງຕົວໜຶ່ງເນາະ. ດີແລ້ວ ຫາເງິນເອງຊື້ຊົງເນາະ. 120,000 130,000 140,000 150,000 160,000. ໂອ້ ແສນເທົ່າໃດກໍອ້າຍ? 150,000 ກໍໄດ້. 150,000 ເນາະ. ສາມ 140,000 150,000 150,000 ກີບ. ໃສ່ຖົງຊິລູກ. ນີ້ ເອີ ໃສ່ຖົງນີ້. ຜູ້ຊາຍບໍ່? ເອີ ນ້ອງ ໃສ່ແອວໄດ້ບໍ່? ເອົາບໍ່? ເອົາ. ເອົານະ. ເອີ ໄປເລືອກເບິ່ງ. ເອີ ຈັບດີໆ ລັດ ເກັ່ງໆ. ນີ້ໃສ່ແອວໄຟ. ນີ້ໆໆໆ ໄປ ຂ້າງ ເອົາແບບນີ້ບໍ່ ຫຼືເອົາແບບນີ້? ເອົາໄປເລີຍ ໄປເລືອກເບິ່ງດູ. ເອົາແບບ ຕົວນ້ອຍບໍ່? ເອົາ ລາຍໄຟຕົວນ້ອຍບໍ່? ເອີ ລາຍໄຟຕົວນ້ອຍ. ອັນນີ້ເດັກນ້ອຍໃສ່ໄດ້ຄືກັນ. ເອົາຕົວນີ້. ເອົາສີນີ້ບໍ່? ສົບເບິ່ງຫົວຊົງນຳເດີ ມັນພໍດີບໍ່? ຈະໄດ້ຫົວຊົງນ້ອຍບໍ່ໄດ້ເດ້ ຊິໄດ້ກັບມາປ່ຽນນຳເພິ່ນເດ້. ຖ້າມັນຍາວແລ້ວຕັດທາງຫົວເດີ ຕັດທາງຫົວແລ້ວກໍ ອໍ ຕັດທາງຫົວມັນເນາະ. ແມ່ນ. ນີ້ແນວແປ້ງດອກ. ເຂົາວ່າເຂົາບໍ່ມັກຍາວ. ອັນນີ້ທາງກົ້ນມັນນະ. ເອີ ທາງນີ້ຕັດທາງນັ້ນ. ອໍ ມັນເປັນຫົວລັອກເດ້. ເອີ ເພິ່ນຊິລອງໃຫ້ຫົວຊົງ. ໂອ້ ນີ້ເດ້ ມັນກໍມີອັນນີ້ ແລ້ວກໍເຮົາດຶງເຂົ້ານີ້. ເອີ ຕັດໄປເລື້ອຍໆ ຕັດ. ເອີ ລົມຢູ່ນີ້ເດ້ ໃຫຍ່ຢູ່ອັນນີ້ນະ. ໄດ້ຢູ່. ອັນນີ້ເທົ່າໃດເດ້ອັນນີ້? 60 ເອົາແຕ່ 50. ເອີ 50 ໄດ້ຫຳ ພໍຢູ່ບໍ່ເງິນນີ້? ເອີ ເນາະ 45 ກໍໄດ້ ແຕ່ວ່າ 45 ໄດ້ຢູ່ບໍ່? ແປດ 30 20 30. ໂອ້ ເພິ່ນຊິໄດ້ຈົກເງິນ. ມີແຕ່ຍ່າ ຜູ້ຊິໄດ້ຈົກເງິນແນວນີ້ ມາລອຍ ຜູ້ຊິໄດ້ຈົກເງິນແນວນີ້ 10 ເນາະ 40 ເທົ່າໃດກໍຮອດ ເທົ່າໃດກໍກິນນີ້ 45 ເນາະ 42 ນີ້ຖາມກັບເພິ່ນນີ້ 45 ເນາະ ເອົາແລ້ວ ໃສ່ແອວເອົາແລ້ວ ເອົາເຊີນີ້ ດີທາງກັບເພິ່ນນະ ໄປ ເອົາເລີຍ ຍ່າງໄປປະເທດແຂກນີ້ແຫຼະ ໄດ້ສົ່ງໄດ້ນັ້ນແຫຼະເນາະ ເອົາເພິ່ນເລີຍອີ່ບໍ່ແຫຼະ ເກີບເດ້ ນີ້ເກີບນ້ອຍໆນີ້ ຢ່າພາວຕິ ທາກ່ອນແດ່ຕິ ອັນນີ້ເປັນກັບນີ້ມີຈັກອັນນີ້ຮະ? ສາມອັນ 50 ບໍ່? ສາມອັນ 50 ເນາະ ມັນຄືກັນໝົດເລີຍບໍ່? ອີງຕາມມັນຄືກັນ ແຕ່ວ່າເບີນ້ອຍເບີໃຫຍ່ຫັ້ນແຫຼະ ໃຫ້ໃຜລະ? ເອົາຂ້ອຍເອງ ເອົາແກະເບິ່ງໄດ້ບໍ່? ມັນບໍ່ ມັນເປັນແບບບັອກເຊີບໍ່? ແມ່ນເນາະ ເປັນຊົງຊ້ອນເລີຍ ທຳມະດາ ຕົວແບບເປັນບັອກເຊີມີບໍ່? ເປັນແບບນີ້ ແມ່ນ ມີສອງໂຕ ສອງໂຕ ລາຄາ 120 ໃສ່ເບິ່ງ ເຮົາເບິ່ງນີ້ ມີຢູ່ ບໍ່ຕ້ອງຫ່ວງແລ້ວໜຶ່ງຕົວນັ້ນ ຮັບປະກັນເນາະ ເອົາໄປມັນປະຈຳຢູ່ ເອົາມັນອອກດອກ ຢູ່ໃນຕ້ອງການຈະອອກນະ ເປັນຕົ້ນນີ້ກໍຂາຍ ຕົວນັ້ນມັນລາຄາສູງກວ່າບໍ່? ສູງກວ່າເລີຍເນາະ 120,000 ມັນກໍຄຸນນະພາບມັນກໍບໍ່ຄືກັນ ຄຸນນະພາບມັນດີ ຄຸນນະພາບໃຜມັນ ອໍ ແພມັນກໍຕ່າງກັນບໍ່? ເບິ່ງ ເຮົາເບິ່ງກ່ອນ ເຂົາເຄີຍໃສ່ເຂົາເບັດມາໂຕຈິງ ເຂົາຍ່າງຂຶ້ນມາເອງ ຄັນວ່າ ບໍ່ເຫັນເຂົາວ່າຢູ່ວ່າທາງນີ້ມັນແບບ ຊົງສ່ວນຫຼາຍເຂົາມັກມາຊື້ທາງນີ້ນະ ດຽວແອວ ອີກແອວບໍ່ໃຫຍ່ ແອວໃຫຍ່ນະ ແອວບໍ່ ແອວກໍມີ ເຈົ້າຕ້ອງ XL ພຸ້ນແຫຼະ ໂອ້ XL ຊັ້ນ ອັນນີ້ເບີຫຍັງຊັ້ນ? ເບີ L ຊື່ ໆ ໂອ້ ເບີ L ເບີ L ນີ້ໃຫຍ່ບໍ່? ໃຫຍ່ກວ່ານີ້ ອໍ ຄັນ XL ເດ້ ນ້ອຍກວ່າເບີ M ບໍ່? ບໍ່ ມີແຕ່ເຮົານີ້ ນີ້ຕົວໃຫຍ່ສຸດ ເຮົາຕົວນີ້ ນີ້ XL ມີແບບສີດຳກັບສີອັນນີ້ບໍ່? ນີ້ໆ ແບບນີ້ ສີແບບສີດຳກັບສີຕັບໝູບໍ່? ສີເທົາໆ ໂອ້ ນີ້ ເອົາແບບນີ້ 120,000 ເນາະ ໂອເຄ ລອງທົດລອງເບິ່ງ ໄປ ໄດ້ໝົດເລີຍ ຮະ ໄປທາງເລີດເລີຍ ທາງເລີດກໍໄດ້ ໄປ ຊື້ແລ້ວເນາະ ກັບກ່ອນເດີບາດນີ້ ລົດເຮົາຢູ່ໃສລະ? ຈື່ຢູ່ບໍ່ລະ? ລັດໂຮມເງິນໄດ້ຫຼາຍ ຈຶ່ງໄດ້ມາຊື້ໄດ້ລັດ ອັນນີ້ກໍຍັງບໍ່ມີຊົງຂາຍາວໃສ່ ຕອນນີ້ກັບກ່ອນເດີພີ່ໆທຸກຄົນເນາະ ກໍຄືເລາະຕະຫຼາດເມືອງຊົນ ຊື້ສົ່ງໃຫ້ນ້ອງແດ່ເນາະ ຕື່ມເງິນໃຫ້ເພິ່ນ ເງິນເພິ່ນໄດ້ເທົ່າໃດວະ? 150,000 ກໍຕື່ມໃຫ້ເພິ່ນ 20 ປາຍບໍ່ ຫຼື 30 ພັນນີ້ແຫຼະ ກໍມາຊື້ໃສ່ລົດແດ່ ບໍ່ວ່າກໍໄດ້. ໄດ້ກັບເມືອກ່ອນນະບັດນີ້ ນ້ອງເຂົາກໍມາຂຶ້ນລົດໄຖທ່ານະ ແຕ່ວ່າປ້ຳ ຈັກປ້ຳຕົວໃດລະ ເຂົາຊິອັນນັ້ນໄດ້. ເອົາໄວ້ນະ ໃສ່ລົດ ໄປກັບກ່ອນທຸກຄົນ. ເອົາ ຂອບໃຈ FC ທີ່ຮັບຊົມເບິ່ງຄລິບ ຂອບໃຈເດີ FC ເດີ ປິ່ນມາດີໆ ຂອບໃຈ FC ຂອບໃຈ FC ວ່າຊິ ຂອບໃຈ FC ຫຼານເດ້ ຂອບໃຈ FC ເອີ. ຈະໄດ້ຊົງງາມເດ້ຫາ ເພິ່ນເບິ່ງຄລິບໃຫ້ນີ້ເນາະ. ພານ້ອງມາຊື້ຊົງ ແຕ່ເງິນບໍ່ພໍ. ໃຜຂຶ້ນລົດປົດເກີບ? ໃຜຂຶ້ນລົດປົດເກີບ? ມາໝໍນີ້ ຊິໄດ້ຊື້ເກີບໃໝ່ແລ້ວນີ້. ຊ່າງເປັນວ່າຂຶ້ນລົດປົດເກີບວ່າ. ເອົາ ທຸກຄົນ ຂອບຄຸນ ຂອບຄຸນທີ່ເຂົ້າມາຮັບຊົມເບິ່ງ. ມື້ນີ້ມາສົ່ງປ້າ ແລ້ວກໍເຮົາໄປຊື້ຮຽບຮ້ອຍແລ້ວເນາະ ກໍຊິໄດ້ກັບເມືອແລ້ວພີ່ນ້ອງເອີຍ. ສວາຍເຕີບແລ້ວນະ ເວລານີ້ກໍໄດ້. ໂອ້ຍເນາະ 9 ໂມງເລີຍທຸກຄົນເອີຍ. ດຽວບັງກັບກ່ອນເດີ ຢູ່ດີມີແຮງໝົດທຸກຄົນພີ່ນ້ອງ. ມື້ນີ້ກໍຂັບລົດໄຖເນາະ ໄປແກມພຸ້ນ. ໂອ້ ຂັບລົດໄຖກໍເປັນເດີໝໍນ້ອຍນີ້ ເກັ່ງຫຼາຍ ເກັ່ງຫຼາຍ. ອີລັດ ມຶງຕຽມຕົວຕາຍ ມາເລີຍ. ຮະ ຂັບລົດໄຖ ເຮັດ ເຮັດ ລັດ ກັ້ນໃຈເດີ ກັ້ນໃຈເດີ. ຂັບລົດເສີຍ. ຮອດເຮືອນແລ້ວພີ່ນ້ອງ. ເອົານຸ່ງເບິ່ງດູເລີຍ. ນຸ່ງເບິ່ງ ນຸ່ງເບິ່ງບາດນີ້ ເບິ່ງຊົງງາມເພິ່ນດູທຸກຄົນນີ້ ໝໍລອຍນີ້ ຄັກນະ ຊົງງາມເພິ່ນ. ເພິ່ນລະມັກແບບນີ້ວ່າຊັ້ນເນາະ ມັກນຸ່ງຫຍັງ. ຕິດໜີ້ບ່າວຫວ່າງ 40 ເລີຍພີ່ນ້ອງ ແຕ່ກະໃຫ້ເພິ່ນຜ່ອນເອົາເທື່ອນ້ອຍນີ້ແຫຼະເນາະ ແຕ່ກະດີຢູ່ ຍັງຮູ້ຈັກຫາຊື້ເຄື່ອງຊື້ຂອງເອງນະທຸກຄົນເນາະ. ເຮັດວຽກເຮັດງານໄປ ຮູ້ຈັກວ່າຈະໄດ້ກໍຫາເອົາ ແບບຊີ້ກໍຍັງໄຄ ມີເຈາະນະ. ດຽວໆ ເອົາມີດຕັດມາກໍໄດ້ ດຽວໆ ມີດກໍໄດ້ ມີດຂ້າງໆ ໄດ້ບໍ່ລະ? ມັນກໍພໍດີເດ້ ມັນຈະອອກ ມັນຂ້າງ ໃສ່ແອວເດ້ ບໍ່ຕັດບໍ່? ຍາວໄດ້ຮອດແປດຮອບພຸ້ນເດ້. ເອົາ ສອງຮອບ ຕັດບໍ່? ດຽວເຂົາຄົບໄວ້ຢູ່ ສົ່ງມາເບິ່ງ ເບິ່ງລອງຊົງກ່ອນ ຊົງໃໝ່ ແສນປາຍເນາະ 150,000 160,000 160,000 ເນາະ 170,000 ຊົງ 170,000 ໄຊ L 50. ປຶບ ດຶງເຂົ້າ ດຶງເຂົ້າເລື້ອຍໆ ດຶງເຂົ້າໄປ ດຶງມາແນວນີ້ ຫັ້ນເດ ເອົາ ຊົງແບບສອງຊັ້ນເລີຍ ດຶງອີກ ໄປ ໄປ ມາເຂົ້າ ເຂົ້າອີກ ເປັນຢູ່ບໍ່? ກະຕຸ້ນມາຂ້າງນີ້ ເນາະ ໄມ່ໄດ້ ບໍ່ຢູ່ນະ ບໍ່ຢູ່. ຂີ້ຢູ່ຫ້ອງຕາຍ ມັນຊິນຸ່ງເລີຍນັ້ນ ມັນນຸ່ງທີ່ຂອງມືຊິ ໄປດັດ ມັນເປັນແນວນີ້ ຊົງໃໝ່ເດ້ລັດ ໄດ້ຊົງໃໝ່ແລ້ວ ໄປເລີຍ ໄດ້ນະ ມາສຳຫຼວດເບິ່ງ ກໍໄດ້ຢູ່ເຮືອນເຂົາ ມັນ ພໍໂຕ ເອົາລອຍຢູ່ນະກໍໄດ້ ຢູ່ໃນນັ້ນ ຮະ ກໍຕ້ອງລອຍກັນໄປ ລອຍຢູ່ໃນນັ້ນ ມັນຊິໄປໃສ? ນ້າບ່າວຢູ່ຫັ້ນບໍ່? ນ້າບ່າວ ຈຸດແລ້ວ ເອົາທາງຂ້າງມັນ ໄດ້ບໍ່ນີ້ ເບິ່ງ ປ້ອນເຮົາແບບນີ້ ປ້ອນເຮົານີ້ກ່ອນນີ້ ແລ້ວກໍຍູ້ຕົວນີ້ໄປ ມັນຈະເຄັ່ງໆແດ່ຈັກໜ້ອຍ ນີ້ ໂອ້ ຍາວອີ່ຫຼີເນາະ. ທຸກຄົນ ຂອບບຸນຂອບຄຸນທີ່ມາຮັບຊົມເບິ່ງເນາະ. ເອົາ ໝູນ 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 ໂອ້ ໃນເລື່ອງສ່ຳກັນເລີຍກັບຊົງສາຍຟ້າ ພໍ່ແມ່ພີ່ນ້ອງ. ຊົງສາຍຟ້າກໍພໍດີສ່ຳນີ້ເລີຍ. ເອົາ ຈົບງາມບາດນີ້.